ນີ້ສະໄໝນີ້ລະ ເອົາປະເພນີເປັນຫຼັກ ມັນກໍເລີຍບໍ່ເຫັນທຳ. ພຸດທະ ແປອອກມາວ່າຜູ້ຕື່ນ ຜູ້ເບີກບານ ຜູ້ມີສະຕິ. ໄຊຍະ ມັນແປອອກມາວ່າອະວິຊຊາ ປິດບັງຄວາມຮູ້ ມັນເປັນອະວິຊຊາ ທີ່ເຮັດໃຫ້ເຮົານີ້ບໍ່ຮູ້ ເຮັດໃຫ້ເຮົານີ້ຕາບອດ ອັນນັ້ນຄືອະວິຊຊາ ບໍ່ຮູ້ທັນຈິດ ບໍ່ຮູ້ທັນຄວາມຄິດ ມັນເປັນອະວິຊຊາຄອບນຳເຮົາ ບໍ່ໃຫ້ເຮົາຮູ້. ເຮົາຈຳເປັນຕ້ອງມີສະຕິ ຢ່າງສະຕິຄືມັນຊິເຮັດຊົ່ວນີ້ ຄິດໃນອະກຸສົນນີ້ ມັນຕັດຖິ້ມ ມັນບໍ່ເຮັດ ອັນນັ້ນເຂົາເອີ້ນວ່າມີສະຕິ. ຖ້າເກີດວ່າຄົນທີ່ບໍ່ມີສະຕິ ມັນຈະເພີດເພີນກັບຄວາມຄິດ ເພີດເພີນໄປ ເພີດເພີນໄປ ນິວອນກໍຄອບນຳຕະຫຼອດ ນັ່ງສະມາທິກໍງ່ວງນອນ ເຮັດບາບມັນຈະຄິດກັບໂທສະ ໂມຫະ ໂລພະນີ້ ມັນຈະເປັນນິວອນ ໂຕເກາະກວນ ເກາະກວນເຮົາຕະຫຼອດເລີຍ. ເວລານັ່ງກັບປຸບ ປຽບສະເໝືອນກັບເຮົາເຂົ້າປ່ານີ້ ທັງແມງວັນແມງໝີ່ ທັງຍຸງ ທັງຫຍັງມາເກາະກວນຕະຫຼອດເລີຍ ນັ່ງຢູ່ໃນປ່ານີ້ ອັນນັ້ນຄືເອີ້ນວ່າຕົວເກາະກວນ ຕົວປ່ວນ ບໍ່ໃຫ້ຈິດໃຈເຮົາສະຫງົບ. ຄັນຈິດໃຈເຮົາສະຫງົບແລ້ວ ມັນເກີດສະຕິ ເກີດສະຕິ ເກີດເປັນສິນ ເກີດເປັນສິນ ແລະເກີດເປັນສະມາທິ ແລະເກີດເປັນວິປັດສະນາ ແລະເກີດປັນຍາ. ຖ້າເກີດບໍ່ໄດ້ ຂ້ານິວອນບໍ່ໄດ້ ລະນິວອນບໍ່ໄດ້ ມັນກໍບໍ່ໄດ້ເປັນສະມາທິ. ເພາະສະນັ້ນເຮົາຕັ້ງໃຈ ສະໄໝພຸດທະການ ສະໄໝນັ້ນ ຄາລະວາດ ເຂົາໄດ້ຟັງທຳ ແລະເຂົາສັດທາ ແລະເຂົາຈະເລີນສະມາທິ ໂອ້ຍ ເຂົາເຫັນທຳ ເຫັນທຳ ຄືເຫັນຈິດ ເຫັນຄວາມຄິດ ເຮົາຕັດໄດ້ ເຮົາຕັດໄດ້ ຈິດໃຈມັນກໍໂລ່ງ ຈິດໂລ່ງມັນກໍວ່າງ ມັນວ່າງປຶບ ເຮົາກໍສະບາຍ ເຮົາກໍເຫັນຕະຫຼອດ ເຫັນເກີດດັບ ເກີດດັບ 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 ໃຈມັນກໍເບົາຂຶ້ນ ເບົາຂຶ້ນ ມັນກໍໂລ່ງ ໂອ້ຍ ສະຫວ່າງຈ້າ. ເມື່ອສະຫວ່າງປຶບ ມັນຈະເປັນໂອໂຕ້ຂອງມັນ ເກີດດັບຢູ່ນີ້ ເຮົາເຫັນແບບ ມັນຄິດຫຍັງກໍເຫັນ ມັນປຸງແຕ່ງຫຍັງກໍເຫັນ ສຽງກະທົບທາງຫູ ທາງຕາ ທາງລີ້ນ ເຫັນໝົດເລີຍ. ອັນຈະພິຈາລະນາຫຍັງ ພິຈາລະນາຂອງມັນເອງຕະຫຼອດ ມັນຈະຕັດຂອງມັນເອງເລີຍ. ເພາະສະນັ້ນ ເຮົາຕັ້ງໃຈເດ້ ຢ່າໄປຫຼົງ ຢ່າໄປຫຼົງກັບປະເພນີ. ປະເພນີນັ້ນເປັນອະວິຊຊາ ເຮັດໃຫ້ເຮົາບໍ່ເຈີຄວາມຈິງ.